ສະບາຍດີ ມາສານຕະກ້າອີກຕາມເຄີຍ. ມື້ນີ້ຈະເປັນຕະກ້າແບບໃດ ຕິດຕາມເບິ່ງນຳກັນເນາະ. ເອົາຕອກມາວາງໄຂວ້ກັນແບບນີ້ ວາງໄຂວ້ກັນໄປແປດເສັ້ນເນາະ ແລ້ວກໍເລີ່ມສານ. ເອົາຕອກເສັ້ນນ້ອຍມາສານ. ສານເປັນລາຍຂັດເນາະ ເສັ້ນທີໜຶ່ງສານເຂົ້າໄປ ແລ້ວກໍເສັ້ນທີສອງ ເສັ້ນທີສອງສານເຂົ້າໄປ. ສານໄປໝູນໄປແບບນີ້. ເຮົາຈະສານໄປເບື້ອງຊ້າຍ ຫຼື ເບື້ອງຂວາກໍໄດ້ ແລ້ວແຕ່ຖະໜັດເນາະ. ຜູ້ໃດຖະໜັດຊ້າຍກໍເອົາໄປທາງຊ້າຍ ຜູ້ໃດຖະໜັດຂວາກໍເອົາໄປທາງຂວາ. ສ່ວນຂ້ອຍນີ້ສານໄດ້ທັງສອງທາງ. ເລີ່ມສານເຂົ້າໄປແບບນີ້ ຈັດແປງໄລຍະຫ່າງຂອງຕອກສັ່ງໃຫ້ມັນສະເໝີກັນ. ເຮົາສານມາໄດ້ປະມານນີ້ແລ້ວ ເຮົາກໍຕ້ອງການຕື່ມຕອກອີກເນາະ ເພາະວ່າຕອກສັ່ງເຮົາມັນຫ່າງແລ້ວເນາະ. ເຮົາເໜັບສົ້ນຕອກສານນັ້ນເຂົ້າໄວ້ ໄດ້ປະມານນີ້ເນາະ. ເຮົາປີ້ນດ້ານມາຂ້າງນີ້ແລ້ວ ເຮົາກໍເອົາຕອກສັ່ງມາຕື່ມອີກ ເອົາມາຕື່ມອີກແປດເສັ້ນ ພໍດີຄົບຕາມຫວ່າງຂອງມັນ. ການຕື່ມຕອກນີ້ຈະເຮັດໃຫ້ກົ້ນກະຕ່າຂອງເຮົານັ້ນມັນບໍ່ຫ່າງເນາະ. ພໍດີຕອກເສັ້ນທີ່ເຮົາຕື່ມເຂົ້າໄປນີ້ ມັນໄປອັດຊ່ອງວ່າງ ອັດຊ່ອງວ່າງຂອງກົ້ນກະຕ່ານັ້ນ. ວິທີຕື່ມແບບນີ້ກໍເຮັດໃຫ້ກົ້ນກະຕ່ານັ້ນມັນງາມ. ສອດເຂົ້າໄປແບບນີ້. ໃນເມື່ອຄົບຮອບແລ້ວ ເຮົາກໍມາໄພ. ເຮົາຊິສານທຳມະດາໄປກໍໄດ້ຢູ່ ແຕ່ມັນບໍ່ແໜ້ນ ມັນບໍ່ເຂົ້າກັນດີ ເຮົາຕ້ອງໄດ້ໄພຊະກ່ອນ. ໃຊ້ຕອກສອງເສັ້ນມາໄພ ໄພສອງເສັ້ນນີ້ໄພກ່ຽວກອດເອົາຕອກສັ່ງທີ່ເຮົາຕື່ມເຂົ້າໄປນັ້ນ ແລະ ກ່ຽວກອດເອົາຕອກສັ່ງເກົ່າແດ່. ມັນມີເສັ້ນເກົ່າເສັ້ນໃໝ່ສະຫຼັບກັນໄປ ເຮົາກໍກ່ຽວກອດເອົາໝົດທຸກເສັ້ນ ໃຫ້ມັນແນບ ໃຫ້ມັນພຽງກັນ ວ່າຊັ້ນຊະເນາະ. ຕອກເຮົາຕື່ມໃໝ່ນີ້ມັນຈະສູງ ສະນັ້ນເຮົາຕ້ອງໄພແບບນີ້ໃຫ້ມັນພຽງກັນ ໃຫ້ມັນສະເໝີກັນ. ການໄພຂັ້ນເລີ່ມຕົ້ນນີ້ມັນກໍຍາກໜ້ອຍໜຶ່ງເນາະ ເພາະວ່າຕອກຍັງບໍ່ລຽບ. ເຮົາຄ່ອຍໆໄພໄປ ພະຍາຍາມເຮັດໃຫ້ມັນງາມ ເຮັດໃຫ້ມັນກົມກຽວກັນ. ຖ້າເຮົາໄພໄປໄດ້ຮອບໜຶ່ງແລ້ວ ມັນກໍຈະໄພງ່າຍ. ເຮົາໄພແບບນີ້ໄປຈັກສອງຮອບ ສອງຮອບກໍໄດ້ ສາມຮອບກໍໄດ້ ແຕ່ບໍ່ເກີນສາມ. ເປັນແບບນີ້ພີ່ນ້ອງ. ໃນເມື່ອເຮົາໄພໄດ້ຮອບແລ້ວ ເຮົາກໍມາສານ ສານທຳມະດາບາດນີ້ ສານຄືເຮົາສານເລີ່ມແລກນັ້ນ ສານໄລ່ຂັດ ຕອກສານສອງເສັ້ນ. ຕອນນີ້ເຮົາສານໃສ່ຫົວເຂົ່າ ມັນຊິງ່າຍເນາະ. ສານແລ້ວເຮົາເອົາມືກົດຕອກສັ່ງນັ້ນລົງ ເພື່ອເອົາຮູບຊົງຂອງກະຕ່ານະ. ຕ້ອງໄດ້ເອົາມືກົດຕອກສັ່ງນັ້ນລົງ ກົດໄປນຳ ສານໄປນຳ. ສານໃສ່ຫົວເຂົ່ານີ້ມັນຈະສານງ່າຍກວ່າເນາະ. ເຮົາສານຂຶ້ນໄປ ພະຍາຍາມຈັດຕອກສານນັ້ນໃຫ້ມັນຈຳກັນເນາະ ໃຫ້ມັນຊິດກັນ. ມາຮອດຂັ້ນຕອນນີ້ ເຮົາກໍບໍ່ໄດ້ຍອງໃສ່ຫົວເຂົ່າແລ້ວ ເຮົາກໍເອົາມາສານໃສ່ຂາໜີບ ຫຼືວ່າເອົາມາຕັ້ງໃສ່ຂາເຮົາແບບນີ້ກໍສານໄດ້ ເພາະວ່າມັນເລີ່ມເຂົ້າຮູບຊົງຂອງກົ້ນກະຕ່າແລ້ວ. ຮອດຂັ້ນຕອນນີ້ແລ້ວ ເຮົາກໍຊິສານງ່າຍ. ແຕ່ວ່າເຮົາຍັງໄດ້ກົດຕອກສັ່ງຢູ່ເນາະ. ຖ້າເຮົາສານຂຶ້ນໄປຫຼາຍກວ່ານີ້ອີກແລ້ວ ເຮົາຈະບໍ່ກົດເລີຍຕອກສັ່ງເນາະ ຖ້າມັນໄດ້ຮູບຊົງມັນແລ້ວ. ອັນນີ້ມັນຍັງບໍ່ທັນໄດ້ເຂົ້າຫຼາຍ ເຮົາຕ້ອງໄດ້ກົດຕອກສັ່ງນັ້ນຕື່ມ ເພາະວ່າໃຫ້ມັນຮູບຊົງຂອງກົ້ນກະຕ່ານີ້ໃຫ້ມັນເຂົ້າໄປອີກຈັກໜ້ອຍ. ກໍສານໄປແບບນີ້ເນາະ ຕອກສານສອງເສັ້ນ ສານງ່າຍໆ ພີ່ນ້ອງ. ນີ້ເຮົາສານມາໄດ້ຫຼາຍແລ້ວເນາະ. ບາດນີ້ເຮົາປ່ຽນໝ່ອງສານເນາະ ເພາະວ່າໝ່ອງສານມັນແດດສ່ອງເນາະ. ເຮົາກໍປ່ຽນໝ່ອງສານມາຢູ່ໝ່ອງຮົ່ມ. ນີ້ເຮົາກໍສານຫຼາຍຄັດຄືເກົ່າເນາະ. ມາຮອດຂັ້ນຕອນນີ້ຖືວ່າເຮົາໃກ້ຈະພໍແລ້ວ. ເຮົາສານໝົດສຸດຕອກນີ້ເຮົາກໍພໍ. ສານສຸດທ້າຍນະ ເຮົາກໍສອຍຕົ້ນຕອກອອກໜ້ອຍໜຶ່ງເນາະ. ບາດນີ້ບ່ອນສຸດຂອງເສັ້ນນີ້ເຮົາກໍເອົາໄວ້ຄົນລະຟາກເນາະ. ເຮົາບໍ່ໃຫ້ສຸດເຊິ່ງກັນ ສຸດໄວ້ຄົນລະຟາກ. ເຮົາສອຍແຄມມັນນີ້ອອກໜ້ອຍໜຶ່ງ ຫຼືເຮົາບໍ່ສອຍອອກກໍໄດ້ພີ່ນ້ອງ ເພາະວ່າເສັ້ນຕອກສານນີ້ມັນນ້ອຍຢູ່ແລ້ວ. ສານເຂົ້າໄປເລີຍ ແລ້ວກໍເໜັບເຂົ້າໄປເລີຍ ແລ້ວກໍແລ້ວ. ຕອນນີ້ເຮົາມາຫາວິທີມ້ວນທ້າຍເນາະ. ຢ່າລືມເຮົາໃສ່ນ້ຳ ບໍ່ໃສ່ນ້ຳນີ້ມັນຊິມ້ວນບໍ່ໄດ້ເນາະ ມັນຊິຫັກ. ມັນຊິມ້ວນທ້າຍນີ້ເຮົາໃສ່ນ້ຳເນາະ. ນີ້ມ້ວນພັບມາເບື້ອງຊ້າຍ ຫຼືເອົາໄປເບື້ອງຂວາກໍໄດ້ເນາະ ແລ້ວແຕ່ຜູ້ຖະໜັດເດີ. ໄປເບື້ອງໃດກໍໄດ້ ແຕ່ຂ້ອຍເອົາມາເບື້ອງຊ້າຍນີ້. ເອົາເສັ້ນທີໜຶ່ງລົງໄປ ເອົາເສັ້ນທີສອງລົງໄປ ເອົາເສັ້ນທີສາມລົງໄປແບບນີ້. ແບບນີ້ເຮັດແບບມ້ວນກົມພີ່ນ້ອງ. ອັນນີ້ແມ່ນແບບມ້ວນກົມ. ເສັ້ນທີສີ່ລົງໄປແບບນີ້ ເສັ້ນທີຫ້າໄປແບບນີ້ ພໍແລ້ວເນາະ. ຮອດຫ້າເສັ້ນພໍແລ້ວ ປະໜອນສີ່ ແລ້ວເຮົາເອົາເສັ້ນສຸດທ້າຍນີ້ຕາມເຂົ້າໄປ ຕາມເສັ້ນທີຫ້າເຂົ້າໄປ ຕາມເຂົ້າໄປແລ້ວກໍເໜັບໄວ້ ຕັດສ່ວນອອກແລ້ວກໍເໜັບໄວ້ເນາະ. ຈາກນີ້ເຮົາກໍເອົາເສັ້ນໃໝ່ລົງມາອີກ ເອົາເສັ້ນໃໝ່ລົງມາແບບນີ້ ແລ້ວກໍເອົາເສັ້ນຢູ່ທ້າຍໝູ່ນີ້ຕາມເຂົ້າໄປອີກ ຕາມເຂົ້າໄປແລ້ວກໍໄປເໜັບເຂົ້າຫວ່າງໃນຫັ້ນ. ເອົາເສັ້ນໃໝ່ລົງມາ ເສັ້ນໃໝ່ລົງມາ ເອົາເສັ້ນຢູ່ຫຼັງນີ້ຕາມເຂົ້າໄປ. ຖ້າມັນຍາວມັນກໍຫັກອອກ ຫັກອອກ ຫຼືວ່າຕັດອອກ ແລ້ວກໍເໜັບເຂົ້າໄປ ເໜັບເຂົ້າໄປແລ້ວກໍເອົາເສັ້ນໃໝ່ລົງມາ ເສັ້ນໃໝ່ລົງມາແລ້ວກໍເອົາເສັ້ນຢູ່ຫຼັງນີ້ ເສັ້ນໃໝ່ລົງມາແລ້ວເອົາເສັ້ນຢູ່ຫຼັງຕາມເຂົ້າໄປເລີຍ ຕາມເຂົ້າໄປແບບນີ້. ມັນຍາວເຮົາກໍຕັດອອກ ເໜັບເຂົ້າໄປ ເອົາເສັ້ນໃໝ່ລົງມາ ເອົາເສັ້ນຢູ່ຫຼັງນີ້ຕາມເຂົ້າໄປ. ຢ່າລືມວ່າຖ້າເຮົາເອົາເສັ້ນໃໝ່ລົງມາແລ້ວ ຕ້ອງເອົາເສັ້ນຢູ່ຫຼັງຕາມເຂົ້າໄປທຸກເທື່ອແບບນີ້ ບໍ່ໃຫ້ຫຼົງເນາະ. ຖ້າເຮົາຫຼົງຈຳນວນຕອກ ມັນຈະບໍ່ທໍ່ກັນ. ບໍ່ໃຫ້ຫຼົງ ເອົາເສັ້ນໃໝ່ລົງມາແລ້ວເອົາເສັ້ນຢູ່ຫຼັງໝູ່ຕາມເຂົ້າໄປໂລດ. ເວລາເຮົາເອົາສົ້ນຕອກຕາມເຂົ້າໄປແລ້ວເຮົາຂັດໄວ້ແບບນີ້ ເຮົາບໍ່ຢາກຕັດກໍໄດ້ສົ້ນມັນ. ຫຼັງຈາກເຮົາມ້ວນແລ້ວເຮົາຈຶ່ງຕັດບາດດຽວ. ເວລາມ້ວນເຮົາຕ້ອງກຳໃຫ້ມັນກົມເນາະ ຈັດແປງໃຫ້ມັນກົມ. ສ່ວນທີ່ເຮົາມ້ວນແລ້ວນະ ເຮົາຕ້ອງຈັດແປງໃຫ້ມັນກົມ ໃຫ້ມັນລຽບ ແປງໃຫ້ມັນລຽບມັນກົມ. ອັນນີ້ແມ່ນໄພກົມເນາະ ຕ້ອງເຮັດໃຫ້ມັນກົມມັນຈຶ່ງງາມ. ຖ້າມັນບໍ່ກົມເຮົາກໍຕ້ອງແປງ ມ້ວນລົງໄປແບບນີ້. ມ້ວນແບບນີ້ຜູ້ເຂົ້າໃຈເຮັດແລ້ວມັນກໍງ່າຍເນາະ ຜູ້ເຮັດເລີ່ມແລກມັນກໍຄິດວ່າມັນຍາກຢູ່. ອັນນີ້ເຮົາຊິໜອນສາມກໍໄດ້ເດີເນາະ ເຮົາຊິໜອນສາມ ເອົາໄປສີ່ເສັ້ນແລ້ວກໍເອົາເສັ້ນສຸດທ້າຍຕາມເຂົ້າໄປ ສະແດງວ່າໜອນສາມ. ອັນນີ້ເຮົາເອົາໄປຫ້າເສັ້ນ ຫ້າເສັ້ນແລ້ວເອົາເສັ້ນສຸດທ້າຍຕາມເຂົ້າໄປ ນີ້ເປັນໜອນສີ່. ເພິ່ນມັກເຮັດມີແຕ່ໜອນສາມກັບໜອນສີ່ເທົ່ານັ້ນເນາະ. ໜອນສອງມັນກໍບໍ່ງາມ ໜອນຫ້າມັນກໍບໍ່ງາມ ມັນກໍບໍ່ໄດ້ຈັງຫວະຂອງມັນ ບໍ່ໄດ້ຄວາມກົມກຽວຂອງມັນເນາະ. ພະຍາຍາມມ້ວນເຂົ້າໄປແບບນີ້. ເຮົາມ້ວນໃກ້ສຸດແລ້ວເນາະ ຢ່າງເສັ້ນສຸດທ້າຍນີ້ ຕອດເຂົ້າໄປແບບນີ້ ແລ້ວກໍເອົາເສັ້ນຢູ່ຫຼັງນີ້ຕາມເຂົ້າໄປ. ຢ່າລືມໃສ່ນ້ຳພີ່ນ້ອງ ໃສ່ນ້ຳໃຫ້ຕອກມັນອ່ອນ. ຮອດຂັ້ນຕອນນີ້ມັນແຮງຍາກເນາະ ໃກ້ຈະສຸດທ້າຍນີ້ມັນກໍຍາກ. ຖ້າຕອກແຂງນີ້ຫັກເລີຍເນາະ ເຮົາຕ້ອງໃສ່ນ້ຳໃຫ້ຕອກມັນອ່ອນ ເພາະວ່າຂັ້ນຕອນມັນເອົາອອກມານອກແລ້ວເອົາເຂົ້າໄປໃນ ເອົາໄປໃນ ອອກມານອກແລ້ວຍັງເໜັບເຂົ້າໄປໃນອີກ. ຕອກມັນທີ່ຢູ່ນອກນີ້ເຂົ້າໄປໃນ ສອດອອກມານອກ ແລ້ວເໜັບເຂົ້າໄປໃນ. ຕ້ອງຫາຫວ່າງມັນໃຫ້ໄດ້ ຫາຫວ່າງມັນໃຫ້ໄດ້ ສອດມັນພໍດີກັບຫວ່າງຂອງມັນ ບໍ່ໃຫ້ຫຼົງຫວ່າງກັນເນາະ. ມັນຈະເປັນຫວ່າງຂອງໃຜຂອງມັນ ຫວ່າງຂອງໃຜຂອງມັນ ສອດເຂົ້າໄປແບບນີ້. ນີ້ ອັນນີ້ກໍສຳເລັດແລ້ວພີ່ນ້ອງ ມ້ວນກົມ. ເຮົາຕັດສົ້ນຕອກ ໂຕໃດທີ່ມັນຍາວ ເຮົາບໍ່ໄດ້ຕັດນັ້ນ ເຮົາກໍເກັບຄືນ. ບາດນີ້ເຮົາມາໃສ່ງວງເນາະ ບ້ານຂ້ອຍເອີ້ນງວງກະຕ່ານີ້ເນາະ. ບາງບ້ານເພິ່ນກໍວ່າຫູຫິ້ວເນາະ ຫູຫິ້ວ ຫຼືວ່າງວງກະຕ່ານີ້. ກ່ອນຈະສຽບເຂົ້າໄປນີ້ ເຮົາກໍໄດ້ທາກາວກ່ອນ ກາວຕິດໄມ້ເຮົາເອົາມາທາ ແລ້ວເຮົາຄ່ອຍສຽບເຂົ້າໄປ. ການທາກາວນີ້ ເຮົາກໍບໍ່ໄດ້ທາຫຼາຍປານໃດເນາະ ທາພໍປະມານ. ມັນສຽບຍາກ ເຮົາກໍໃຊ້ໄມ້ ຫຼື ໄຂຄວງນຳທາງກ່ອນ ສຽບນຳທາງກ່ອນ. ແລ້ວເຮົາຄ່ອຍສຽບເຂົ້າໄປ. ນີ້ ຈະໄດ້ແບບນີ້ພີ່ນ້ອງ ສຳເລັດແລ້ວ ກະຕ່າ ຫຼືວ່າຕະກ້ານີ້ ສານງ່າຍໆ.